ບທັກທາຍສະບາຍດີ ແລະ ສະຫວັດດີ. ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆນ້ອງໆ ທັງຝັ່ງລາວຝັ່ງໄທ ຫຼື ຕ່າງປະເທດກໍດີ. ມື້ນີ້ບໍ່ມີຫຍັງຫຼາຍທຸກຄົນນະ ຊິພາທຸກຄົນເລາະເລກບ້ານກ່ອນ. ກ່ອນອື່ນເຂົ້າຊົມກໍຢ່າລືມຄົນຮັກແພງກັນ ຢ່າຖິ້ມຢ່າປະ ຢ່າລະຢ່າລາຍທຸກຄົນເອີຍ. ຜິດພາດປະການໃດກໍຂໍໂທດຂໍອະໄພ. ຕອນນີ້ບ້ານຂ້ອຍຝົນຕົກທຸກຄົນເດີ ແຕ່ຕົກບໍ່ແຮງ ຕົກໜ້ອຍ ຕົກບໍ່ຫຼາຍທຸກຄົນເດີ. ຖືວ່າບັນຍາກາດກະແຈ່ມໃສດີທຸກຄົນເດີ ຖືວ່າໃຊ້ໄດ້ ຖືວ່າມີຝົນຕົກ ແລະ ລົມນ້ອຍໆ ພັດເຢັນໆ ທຸກຄົນມື້ນີ້ ປະມານນີ້ທຸກຄົນເດີ. ແຕ່ໄຟດັບບ້ານຂ້ອຍທຸກຄົນ ສັນຍານເນັດບໍ່ມີມື້ນີ້. ໃນບ້ານຂ້ອຍຍັງມີນ້ຳຂັງຢູ່ທຸກຄົນເດີ ນ້ຳຂັງຕາມເສັ້ນທາງຢູ່ ປະມານນີ້. ບັນຍາກາດເຢັນໆ. ມື້ນີ້ມາເບິ່ງເພິ່ນ ຮ້ານມະມ່ວງທຸກຄົນເດີ ມະມ່ວງອັນແບບວ່າມັນງຳເຮືອນ ຢ້ານມັນຫັກກັບເຮືອນ ວ່າງ່າຍຊະໄປ. ເພິ່ນໄດ້ບັກມື້ນີ້ຫັ້ນນະ. ຖືວ່າປູກໄວ້ຫຼາຍປີແລ້ວທຸກຄົນເອີຍ ໃຫຍ່ເຫຼືອເກີນ ງຳບ້ານງຳເຮືອນກໍເລີຍບັກ. ແຕ່ພາບຍັງໂມ້ໜຶ່ງທຸກຄົນ ຂໍໂທດຂໍອະໄພ. ອັນນັ້ນບໍ່ແດງ ບໍ່ຈິດລົງມາ ມັນອັນນັ້ນນະ. ໄຂ່ມັນ. ແມ່ນລະ ໂອ້ ຄັກເອີຍ ມາແລ້ວ ມັນລະກອງ ຈຶ່ງແຫ້ງ ເຮົາເຮັດໂຕນີ້ແຫຼະ. ໂອ້ ມີໄຂ່ເລີຍ ແດງນີ້. ບ້ານປືດທຸກຄົນເດີ. ພາຍຸແຫ້ງເລີຍລະ ພາຍຸໃຫຍ່ເລີຍ. ເບິ່ງລົດເຂົ້າມາເຊີເດີ. ບໍ່ທົນດອກເນາະ. ກັນທາງຈະຮູ້ທຸກຄົນບາດນີ້ ກັນໜ້ອຍໜຶ່ງທຸກຄົນເດີ. ບ້ານນະ ມົດແດງນະ. ຕັນຕ່າງຈະຮູ້ທຸກຄົນເລີຍ. ຈັກແມ່ນມົດແດງບໍ່ ມົດແດງ. ຮຽບຮ້ອຍທຸກຄົນເອີຍ ບາດນີ້ ຮຽບຮ້ອຍທຸກຄົນ ບາດນີ້ ຖືວ່າການມາບັກໄມ້ບັກນັ້ນ ຊ່ອຍເຂົາເຈົ້າກໍປະມານນີ້ທຸກຄົນເດີ. ຂອບຄຸນທຸກຄົນເດີ. ເອົາ ເຈີກັນຄລິບໜ້າທຸກຄົນ ສຳລັບຄລິບນີ້ຈົບໃນສຽງຈັກ.